ສະບາຍດີ ສະບາຍດີເນາະ ທັກທາຍສະບາຍດີ. ຄລິບນີ້ເນາະ ກະອອກມາຢ້ຽມຊົມສວນເພາະພັນເບ້ຍຢາງຂອງເຮຍປາດເນາະ ກໍຄືຢູ່ທາງໃດ? ຢູ່ທາງນາແຊງເນາະ ແມ່ນບໍ່ທ່ານ? ມາກະພໍດີເພິ່ນກຳລັງຕໍ່ຢາງເນາະເພື່ອນໆເນາະ ກະຖືວ່າມາເບິ່ງເອົາປະສົບການຄວາມຮູ້ນຳເພິ່ນໄດ້ບາດນີ້ເນາະ. ກຳລັງເວົ້ານຳແດ່ເດີ ກຳລັງຕົວນີ້ເນາະ ຊ້າໆເດີ ເຮັດໃຫ້ເບິ່ງເດີ. ວິທີຂຽນ ມີທັງສວນກີດ ແລ້ວກໍມີທັງເພາະພັນເບ້ຍເນາະເພິ່ນເນາະ. ຊຸດໄປຊຸດມັນເດີນີ້ເດີ ແກະຕາບໍ່ຄືກັນເດີ. ແລ້ວແຕ່ຖະໜັດໃຜຖະໜັດມັນ. ນີ້ເຮັດໃຫ້ຊາຍເບິ່ງ. ນີ້ ແລ້ວ ເອົາເລີຍ ນີ້ນະ ປິດຕາຢາງ ບໍ່ຢາກສົມບູນຕົວນີ້ ແກະບໍ່ອອກເລີຍ. ຕົວໃໝ່ ຕົວໃໝ່ ນີ້. ຢາກອອກອີກ ມັນເປັນຫຍັງບໍ່ຢາກອອກນີ້? ມັນຍັງນ້ຳບໍ່ໄດ້ແລ້ວນະ. ໂອ້ ຫົດນ້ຳບໍ່ໄດ້. ຫົດນ້ຳບໍ່ໄດ້. ຍັງນ້ຳບໍ່ໄດ້. ຈະສາຍເບິ່ງ. ນີ້ ນີ້ ສາຍພັນໃດນີ້ມາຕິດຕໍ່ນີ້? ສາຍພັນ 251 ເລີຍເດີ. 251. ຕິດຕໍ່ໄປນີ້ເດີ ຝາກເດີ. ແລ້ວ ແລ້ວ ສະບາຍມາກ. ແຕ່ຊິເຮັດນຳຢູ່ໄດ້ ດຽວນີ້ເດີ. ນີ້ ຂັ້ນຕອນປາດຕາ. ນີ້ເຂົ້າສານມັນນະ ເຕັມນະ. ໂອ້ ເອົາລະ ປິດຊະເລີຍ. ຂັ້ນຕອນຂຽນ ລະວັງເນາະ ຂຽນນີ້ ຕ້ອງໃຫ້ມັນເຊິ່ງເນາະ. ມັນເຊິ່ງ ບ້ຽວບໍ່ໄດ້ເດ້ ຈີຫຼາຍ. ຕັດຜ້າສັ້ນໂພດນະ. ຢ່າແຕ່ເປືອງ. ໂອ້ ມີຕົ້ນນ້ອຍ. ວ່າ ນີ້ກໍເປັນເທື່ອທີສອງເນາະ ທີ່ອອກມາພໍ້ເພິ່ນ ກຳລັງຕໍ່ຕາຢາງເລີຍ ກໍເລີຍວ່າ ຕົວເອງເນາະ ພໍດີເນາະ ເປັນປີທີສອງເນາະ. ປີກາຍເຮົາກໍອອກມາເທື່ອໜຶ່ງ ເພິ່ນວ່າອອກມາຍາມໃດກໍບໍ່ຕິດຍາມນັ້ນ ບໍ່ຕິດຫຼາຍຢ່າງ ມັນກ່ຽວກັບຫຍັງ ເຮົາບໍ່ໄດ້ຕໍ່ນຳ. ຕໍ່ເນາະເພື່ອນໆເນາະ. ໂອ້ ແລ້ວນີ້ເນາະເພື່ອນໆ ນີ້ກໍຈະເປັນຕາຢາງໂຕທີ່ເຮົາເອົາມາຕໍ່ເນາະ ຢາກໝົດແລ້ວ ຢາກໝົດແລ້ວ ອັນນີ້ກໍມັນເອົາຕາຢາງມາຕໍ່ ຕ້ອງໃຫ້ມັນທອດຍອດໂຕນີ້ ໂອ້ ວິທີຕໍ່ ຖ້າບໍ່ທອດໂຕນີ້ແລ້ວ ມັນແກະບໍ່ອອກ ແກະເປືອກບໍ່ອອກ ແກະເປືອກບໍ່ອອກ ສາຍພັນ 251 ເນາະ ທີ່ເພິ່ນເອົາມາຕໍ່ນີ້ກໍດີ ສາຍພັນຍອດນິຍົມບໍ່ເພິ່ນວ່າ ຍອດນິຍົມ ກຳລັງມາແຮງ 3904 ຢູ່ປະເທດໄທມັນຫຍັງ RIP 94 904 904 ມັນເປັນໄດ້ຕົວນັ້ນ ນີ້ປູກໂນນນີ້ ມາຄືກັນລະ ສອງຕົ້ນ ເອົາຕາມັນ ນີ້ ເອີ ບໍ່ແລ້ວແທ້ ເຮັດແລ້ວບໍ່ແລ້ວກໍດີ ເຮັດຈົນມັນແລ້ວພຸ້ນແຫຼະ ນີ້ ແລ້ວ ຕັດອອກບໍ່ນະ ໂຕມັນບໍ່ກິນຫຼາຍ ເອົາໂຕງາມບໍ່ລົງ ແລ້ວເທລົງຄັບ ເຮັດກໍຈັງຈັງ ຢ່າງມັນທົ່ວອັນນີ້ ຫາກມັນບໍ່ດື້ເລີຍນະ ເອີ ໂຕມັນງາມ ໂອ້ ຕ້ອງຢ່າງນ້ອຍບໍ່ ລົງມາເລີຍຄັບ ໂຕນ້ອຍເລີຍຄັບ ແກະຊິກວ່າກວ່າ ແມ່ນຄັບເອື້ອຍ ຕາຍໝົດເລີຍ ຕາຍໝົດເລີຍ ເດ້ ຢູ່ນີ້ເຊີ ອັນນັ້ນໄໝ 251 ພຸ້ນ ຕາຍໝົດດີ ທີ່ຕ້ອງຍັດເດີນີ້ ຍັດເຂົ້າແລ້ວກໍຄຽນເນາະ ຄຽນໄປເລີຍ ໝາຍຄວາມວ່າປິດບໍ່ໃຫ້ອາກາດເຂົ້າເລີຍເນາະ ອາກາດເຂົ້າ ນີ້ກໍເປັນອີກໜຶ່ງວິທີເນາະ ໃນການຕໍ່ຕາຢາງ ຖືວ່າແລ້ວສ້າງລາຍຮັບໃຫ້ເພິ່ນຈຳນວນມະຫາສານແຕ່ລະປີ ເພາະວ່າປີນີ້ເພິ່ນລົງຫຼາຍເນາະ ເປັນ 20,000 ພຸ້ນບໍ່ຈັກນີ້ 40,000 40,000 ອັນນີ້ກໍຖືວ່າເປັນອາຊີບເລີຍແຫຼະເນາະ ອາຊີບຂອງເພິ່ນເລີຍ ແຕ່ລະປີເພິ່ນເຮັດນີ້ບໍ່ທຳມະດານະ ເພິ່ນແກະປາດເພິ່ນ ສຳລັບການຕໍ່ກ້າເບ້ຍຢາງຂາຍເນາະ ອັນນີ້ ແລ້ວກໍເພິ່ນມີສວນຢາງພາລາອີກ ກໍບໍ່ແມ່ນ 2,000 ປາຍຕົ້ນບໍ່ 3,000 ປາຍຕົ້ນອີກເນາະ ອັນນະ ກຣີດຢາງແດ່ ກ້າເບ້ຍຢາງຂາຍແດ່ເນາະ ກໍຖືວ່າສ້າງລາຍຮັບໃຫ້ເພິ່ນນີ້ ໂອ້ ແຕ່ລະປີນີ້ບໍ່ທຳມະດາ. ກໍຄືອັນນີ້ຈະເປັນຂັ້ນຕອນໃນການຕໍ່ເນາະເພື່ອນໆເນາະ. ນີ້ ແລ້ວ ເບິ່ງກໍຄືຊິບໍ່ຍາກ ແຕ່ວ່າຄັນບໍ່ເຄີຍເຮັດອີ່ຫຼີນີ້ ກໍຄືວ່າໜ້າຈະບໍ່ໄດ້ດອກເນາະທຸກຄົນເນາະ ເພາະວ່າມັນເປັນວິຊາສະເພາະທາງຂອງໃຜຂອງມັນນະນີ້. ຕັດເອົາໃໝ່ຕົວະ ເອົາຕາງາມແລ້ວວ່າ ບໍ່ໃຫ້ຕາມັນຫັກ ຫັກບໍ່ໄດ້. ປີທີສອງເອົາມາກໍບໍ່ຕິດຢາງກໍນະ ບໍ່ຕິດ ຮອບນີ້ຢາບໍ່ມາຫາ ບໍ່ມາ ໄປພຸ້ນກໍໄດ້ນະ. ຍັກຈຶກແລ້ວ. ສວນຢາງກໍຫົກໆ ນີ້. ຕະຫຼາດເດ້. ແກະບໍ່ອອກ. ບໍ່ ກໍຕິດແທ້ ແກະບໍ່ອອກ. ສາເຫດຂອງການແກະບໍ່ອອກກໍຄືຫົດນ້ຳບໍ່ໄດ້. ຢາງບໍ່ຂະຫຍາຍໂຕຕໍ່ໄປກໍບໍ່ຕິດ. ແກະເປືອກບໍ່ອອກເນາະເພື່ອນໆ ເນາະ. ບໍ່ແມ່ນບໍ່ອອກເນາະ ແກະອອກຍາກຫັ້ນເນາະ. ແກະອອກຍາກ. ມັນບໍ່ລື່ນໄຫຼ ຖ້າເຮົາຈີກປຶບ ຈີກປຶບໂລດຫັ້ນ. ຢາງຂີ້ຮ້າຍອັນນີ້ ໂຕມັນງາມ. ຢາງມັນເປັນນັ້ນ ເປັນຢາງຂັດ. ໂຕທັບ ໂຕຖ່າຍເອົາ ທາງໃດ? ແຫຼະ ກໍຢ່າງນ້ອຍພຸ້ນ ມັນຈະງາມກວ່າອັນນີ້ ຢ່າງນີ້ມັນຫຼາຍແລ້ວບັດນີ້ ບໍ່ງາມເນາະ. ໂອເຄ ນີ້ເນາະ ອັນນີ້ຖືວ່າອອກສະບາຍເລີຍໂຕນີ້. ບຸດດຽວເນາະ ຄັນຜູ້ເປັນເນາະ ຄັນຜູ້ບໍ່ເປັນນີ້ກະ ກໍຍັງຍາກຢູ່ເນາະ ສົມຄວນຢູ່. ເນາະ ດຽວນີ້ເພິ່ນກຳລັງຕໍ່ຕາຢາງເນາະ ຖືວ່າຍັງຮັບອໍເດີຢູ່ບໍ່ນີ້? ຖ້າວ່າມີລູກຄ້າຕ້ອງການສັ່ງນີ້ ຮັບ ຍັງຮັບອໍເດີຢູ່ເນາະເພື່ອນໆ ເນາະ. ກໍຖືວ່າປີ 2026 ປະມານເດືອນ 5 ເດືອນ 6 ເນາະ ໄດ້ຂາຍບໍ່? ເດືອນ 6 ເດືອນ 6 ເນາະ ເດືອນ 7 ພຸ້ນແຫຼະ ເດືອນ 6 ເດືອນ 7 ເນາະ ກໍຖືວ່າເພິ່ນຍັງເປີດຮັບອໍເດີເບິດ. ຖ້າຫາກວ່າໃຜສົນໃຈເນາະ ກໍສາມາດຕິດຕໍ່ເນາະ ແລ້ວຊິເອົາເບີໂທເພິ່ນແປະໄວ້ໃນຄລິບນີ້ ຕິດຕໍ່ຫາເພິ່ນໂດຍກົງເລີຍເນາະ ຢູ່ໃກ້ເຂດເມືອງໄຊບູລີເນາະ. ມາເບິ່ງເອົາເລີຍ ມາເບິ່ງເອົາເລີຍ ເຂດເມືອງໄຊບູລີເຮົາ. ລົດໄປສົ່ງໄດ້ ຖືວ່າເພິ່ນວ່າບໍ່ຮັບສົ່ງເນາະເພື່ອນໆ ເນາະ ບໍ່ຮັບສົ່ງເນາະ ເພາະວ່າບໍ່ມີລົດໄປສົ່ງ ມີແຕ່ມາເບິ່ງເອົາເອງເນາະ. ຊິບອກພິກັດໃຫ້ ແລ້ວໂທຖາມເພິ່ນຫັ້ນ ມາລະຄົມລາຄາກໍໂທຖາມເພິ່ນເອງເນາະ. ແຕ່ວ່າຍອດຈອງນີ້ກໍໝື່ນປາຍຕົ້ນແລ້ວເພິ່ນວ່າປີນີ້. ຫຼາຍແລ້ວ ມັດຈຳເນາະ ມັດຈຳໄວ້ໝື່ນປາຍແລ້ວເນາະເພື່ອນໆ ເນາະ. ອັນນີ້ກໍພໍດີອອກມາມື້ນີ້ກໍພໍດີເຫັນເພິ່ນຕໍ່ຕາຢາງ ກໍເລີຍເອົາລົງໃຫ້ເບິ່ງອີກເນາະເພື່ອນໆ ເນາະ ເທື່ອວ່າມີຄົນສົນໃຈ. ນີ້ເປັນຢາງຊ້ຳລະບໍ່ຫຼາຍນີ້ ເກັບອອກລະຢາງ ຢາງຊ້ຳເນາະ. ທັງຖົງມັນເປັນຢາງທີ່ຫຼາຍແລ້ວ ເປັນຢາງບັດດິ້ງ ຈິງ ຢາງບັດດິ້ງ ເປັນຢາງ ບັດດິ້ງຫຼາຍ. ບັດດິ້ງນີ້ມັນຫຍັງ ບັດດິ້ງນີ້? ໃສ່ຖົງ ແກະງ່າຍໃສ່ຖົງນີ້. ອາຈານເຫັນ ໂອ້ ໄປງ່າຍປານນີ້ຢາງເນາະ. ຟ້າຝົນກຳລັງຄຶ້ງຄັງຄຶ້ງຄັງເນາະ ແຕ່ວ່າບໍ່ເປັນຫຍັງເນາະເພື່ອນໆ ເຮົາບໍ່ໄດ້ເປີດອິນເຕີເນັດໄວ້ ປິດສັນຍານໄວ້ຢູ່ ບໍ່ເປັນຫຍັງ. ກຳລັງພ້າວເນາະ ເພິ່ນກໍດີ ຢ້ານບໍ່ແລ້ວເນາະ. ເຂົ້ານາກໍເຮືອລະບໍ່ ນາກໍຢາກເຮັດບໍ່ ເຂົ້ານາກໍຢາກໄປກ່ຽວເນາະ ຢາງກໍຢາກຕໍ່ເນາະເພື່ອນໆ. ຫາເງິນຫາຄຳເນາະ ໂອ້ ບໍ່ທຳມະດາເພິ່ນ. ໄປຫຼັບໄປນອນເນາະ. ກາງຄືນມາໄປກຣີດຢາງອີກ. ເງິນຈັກຊິເອົາໄປໄວ້ໃສເນາະເພື່ອນເນາະ. ໃສ່ທ້ອງເນາະ. ນີ້ເພິ່ນຕໍ່ກັບນ້ອງຊາຍເພິ່ນມາສອງຄົນເນາະ ແບບນີ້. ຢາງນ້ຳຖ້ວມ ມັດບໍ່ເດີນ. ເອົາທຸກຄົນ ຢາງເພິ່ນຢູ່ນີ້ຫຼາຍໆ 6,000 ບໍ່ທ່ານ ຢູ່ນີ້ ຢູ່ນີ້ຫັ້ນເດ້ ຢູ່ນີ້ກໍເປັນໝື່ນເນາະເພື່ອນໆເນາະ ບັກຫຼາຍໆເນາະ. ຖ້າຫາກວ່າທ່ານໃດສົນໃຈກໍສາມາດຕິດຕໍ່ຫາເພິ່ນໄດ້ເນາະ ຊິເອົາເບີເພິ່ນໄວ້ໃນກ້ອງຄລິບນີ້ແຫຼະເນາະ ຕິດຕໍ່ຫາເພິ່ນເອງໄດ້ ເຂດທາງໃດກໍສາມາດມາເບິ່ງໄດ້ເນາະ ສະເພາະແຂວງສະຫວັນນະເຂດ ແມ່ນບໍ່ທ່ານ? ແຕ່ວ່າບໍ່ຮັບສົ່ງເນາະ ໝາຍຄວາມວ່າບໍ່ຮັບສົ່ງ ມີແຕ່ວ່າມາເບິ່ງດ້ວຍຕົວເອງເນາະ ຫຼາຍໆ ເພິ່ນຕໍ່ໄວ້ນະ ຢູ່ທາງ ສອງແປງ. ຮະ? ມີສອງແປງນະ. ເນາະ ແປງນ້ອຍ ແປງໃຫຍ່. ເອົາ ເວົ້າເອງເລີຍ. ແປງນ້ອຍຢູ່ນີ້ນະ ແປງໃຫຍ່ມີ ແປງໃຫຍ່ອີກ. ເຮັດກັນນີ້ແລ້ວ ນີ້ແປງທຳອິດ ມື້ໜ້າຊິໄປເບິ່ງແປງທີສອງຂອງເພິ່ນເນາະ ເພື່ອນໆເນາະ ວ່າຫຼາຍຂະໜາດຕອນນັ້ນນະເດ້. ເຮັດສ່ຳແຮງໄຫວ ບໍ່ໄດ້ຈ້າງເຮັດເອງ ບໍ່ໄດ້ຈ້າງລູກນ້ອງເນາະ ອາຊີບ. ເຈົ້າເນາະ ເພື່ອນໆເນາະ ມາຮອດນີ້ກະຈະຂໍສິ້ນສຸດເນາະ ຄລິບເນາະ ເພິ່ນພໍດີມາເຫັນເພິ່ນຕໍ່ຕາຢາງເນາະ ກໍຄືຖ້າຫາກວ່າຜູ້ໃດສົນໃຈກໍໂທຖາມເພິ່ນໄດ້ເລີຍເນາະ ເບີໂທກໍຊິເອົາຂຶ້ນຢູ່ກ້ອງຄລິບເນາະ ເພື່ອນໆເນາະ. ສຳລັບຜູ້ທີ່ມີຄວາມສົນໃຈຢາກໄດ້ເບ້ຍຢາງໄປປູກໃນປີ 2026 ເນາະ ເດືອນ 6 ເດືອນ 7 ຫັ້ນເນາະ ກໍສາມາດໂທສັ່ງຈອງໄດ້ກ່ອນເລີຍເນາະ. ຄັນຖ້າບອກວ່າຜູ້ໃດບໍ່ເຄີຍສັ່ງ ວ່າໂທມາບອກວ່າເບິ່ງຈາກຄລິບນີ້ ເພິ່ນຈະອາດຈະມີສ່ວນຫຼຸດພິເສດ ແຈກຫຼຸດແລກແຈກແຖມໃຫ້ກໍມີເນາະ. ເອົາ ນີ້ກໍຂໍສິ້ນສຸດ ເຈົ້າ ສະບາຍດີ.